ຫຼະ. ເຮັດໃຫ້ນ້ຳໜັກຂຶ້ນລົງສູງເດີ. ໜັກເອື້ອຍ 49 ລວງສູງ 160. ວັນທີຢູ່ປະຈຳເດືອນວັນທີເທົ່າໃດລ່າສຸດ? ວັນທີ 3. ວັນທີ 3 ເດືອນ 2 ເນາະ. ໂດຍ ໂດຍ. ຈະສົ່ງເອື້ອຍປົກກະຕິເດີ. ໄປນອນຖ້າຂ້າງຕຽງເດີ ຈັ່ງຍ່າງຫາເອື້ອຍເດີ. ໂດຍ ຫັ້ນເດີ. ແລ້ວເຮົາຊິມາກວດເບິ່ງເປືອກຕາ. ກະຊິຍົກໂຕຂຶ້ນໜ້ອຍໜຶ່ງເດີ. ຫົວໃຈຂອງເດັກກະເຕັ້ນປົກກະຕິເດີເອື້ອຍເດີ. ແຕ່ວ່າແລ້ວລະເດີ ໄດ້ມາຫາເຮົາຢູ່ພີ້ເດີ ໃຫ້ຄຳປຶກສາໜ້ອຍໜຶ່ງ. ມີແຕ່ວ່າຄັນເອື້ອຍເມືອເຮືອນ ຢາກໃຫ້ເອື້ອຍອອກກຳລັງກາຍ ກິນອາຫານຄົບຫ້າໝູ່. ຖ້າວ່າມີເລືອດໄຫຼອອກຕາມຊ່ອງຄອດໃຫ້ມາຫາເຮົາເດີ. ແຕ່ວັນທີນັດມາກວດທ້ອງນີ້ວັນທີ 25 ເດືອນ 6 2024 ເດີ. ເອື້ອຍບໍ່ມີຫຍັງຢາກຖາມບໍ່? ໂດຍ ຄັນເອື້ອຍບໍ່ມີຫຍັງຖາມ ມີແຕ່ວ່າເຮົາຊິໃຫ້ຢາເອື້ອຍເມືອກິນ ຢາວິຕາມິນບີ